ດ້ວຍການສະໜັບສະໜູນຢ່າງຕັ້ງໜ້າຂອງອົງການທ່ອງທ່ຽວແຫ່ງຊາດມາເລເຊຍ ທີ່ເຊີນເອົາບັນດາສື່ມວນຊົນລາວຈາກຫຼາຍຂະແໜງການຂອງສື່, ລວມເຖິງຜູ້ຕາງໜ້າບໍລິສັດນຳທ່ຽວ ແລະ ຜູ້ໂຊກດີໃນການທວາຍຜົນລາງວັນໄປທ່ຽວປະເທດມາເລເຊຍ ເພື່ອເຂົ້າຮ່ວມໂຄງການນຳທ່ຽວ ແລະ ແລກປ່ຽນບົດຮຽນຊີວິດວັດທະນະທຳຕາມເປົ້າໝາຍການອະນຸລັກ ແລະ ຍຸດທະສາດສົ່ງເສີມການທ່ອງທ່ຽວທັງສອງປະເທດ. ດັ່ງນັ້ນ, ເມື່ອທ້າຍອາທິດທີ່ຜ່ານມາ, ກອງປະຊຸມວ່າດ້ວຍການສະຫຼອງຜົນເກັບກ່ຽວ ເຊິ່ງຈັດຂຶ້ນທີ່ໂຮງແຮມຣິເວີໄຊ ເມືອງກຸດຊິງ ລັດສາລາວັກ ປະເທດມາເລເຊຍ ກໍແມ່ນໜຶ່ງໃນກິດຈະກຳທີ່ມີເປົ້າໝາຍການສົ່ງເສີມການທ່ອງທ່ຽວ, ເຊິ່ງກອງປະຊຸມຄັ້ງນີ້ມີຕົວແທນຈາກບໍລິສັດທ່ອງທ່ຽວ, ຜູ້ໄດ້ຮັບລາງວັນໄປທ່ຽວປະເທດມາເລເຊຍ ແລະ ຜູ້ສື່ຂ່າວທີ່ມາຈາກສີ່ປະເທດເຂົ້າຮ່ວມ, ເປັນຕົ້ນແມ່ນ ສສ ຫວຽດນາມ, ປະເທດຟີລິບປິນ, ສະຫະລັດອາເມລິກາ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ສະເພາະສື່ມວນຊົນລາວມາຈາກສີ່ຂະແໜງການ ເປັນຕົ້ນແມ່ນໂທລະພາບແຫ່ງຊາດລາວ, ໜັງສືພິມປະຊາຊົນ, ຂ່າວສານປະເທດລາວ ແລະ ໜັງສືພິມວຽງຈັນທາມ, ລວມທັງໝົດຈຳນວນເກົ້າຄົນ. ຈຸດປະສົງກອງປະຊຸມຄັ້ງນີ້ ແມ່ນເປັນການແລກປ່ຽນບົດຮຽນການທ່ອງທ່ຽວທາງດ້ານວັດທະນະທຳ ໃນການສະຫຼອງລະດູການເກັບກ່ຽວສຳເລັດ, ເຊິ່ງເປັນກິດຈະກຳທີ່ຈັດຂຶ້ນເພື່ອສົ່ງເສີມການທ່ອງທ່ຽວທີ່ເປັນເອກະລັກຢູ່ຂົງເຂດເກາະບໍນຽວ ທີ່ຕັ້ງຢູ່ທິດຕາເວັນອອກຂອງປະເທດມາເລເຊຍ. ໃນໂອກາດດຽວກັນນີ້, ທ່ານຫົວໜ້າທ່ອງທ່ຽວແຫ່ງຊາດມາເລເຊຍ ໄດ້ກ່າວຂອບໃຈ ແລະ ຍິນດີຕ້ອນຮັບທຸກພາກສ່ວນທີ່ໃຫ້ຄວາມສົນໃຈໃນການທ່ອງທ່ຽວປະເທດມາເລເຊຍ, ເຊິ່ງໄດ້ກາຍເປັນສ່ວນຮ່ວມໜຶ່ງທີ່ນັກທ່ອງທ່ຽວຮູ້ຈັກປະເທດມາເລເຊຍຫຼາຍຂຶ້ນ. ນອກຈາກນັ້ນ, ບັນດາແຫຼ່ງທ່ອງທ່ຽວອື່ນໆ, ລວມເຖິງກິດຈະກຳຕ່າງໆທາງດ້ານວັດທະນະທຳ, ຮີດຄອງປະເພນີທີ່ຈັດຄຽງຄູ່ກັບການທ່ອງທ່ຽວຕາມເທດສະການ. ທ່ານຜູ້ຮັບຜິດຊອບອົງການທ່ອງທ່ຽວກໍໄດ້ມີການແນະນຳເປີດເຜີຍຢ່າງກົງໄປກົງມາ, ເຊິ່ງຜູ້ເຂົ້າຮ່ວມກອງປະຊຸມຕ່າງກໍເຫັນໄດ້ສີສັນ ແລະ ເອກະລັກສະເພາະທີ່ຫາຊົມໄດ້ຍາກ, ເຊິ່ງເປັນນະໂຍບາຍພື້ນຖານເພື່ອບັນລຸເປົ້າໝາຍຍຸດທະສາດ ແລະ ວິໄສທັດທີ່ວ່າ ມາເລເຊຍ ຈູນີເອເຊຍ. ງານມະຫະກຳສົ່ງເສີມການທ່ອງທ່ຽວປີ 2009 ຫຼືວ່າ Gawai World Harvest Festival 2009 ທີ່ລັດສາລາວັກມີຫຼາກຫຼາຍກິດຈະກຳທີ່ຈັດຄຽງຄູ່ກັນ, ເປັນຕົ້ນແມ່ນສິລະປະການສະແດງຊົນຊາດຊົນເຜົ່າທີ່ສະທ້ອນຈາກທຸກໆບົດຟ້ອນ, ການຮ້ອງເພງ, ລວມເຖິງດົນຕີພື້ນເມືອງ. ນອກນັ້ນ, ບັນດາແຂກຍັງໄດ້ຮ່ວມມ່ວນຊື່ນກັບກິດຈະກຳສອນຟ້ອນ ແລະ ກິດຈະກຳອື່ນໆຢ່າງມ່ວນຊື່ນ. ສ່ວນການສະແດງສິລະປະທີ່ສວນວັດທະນະທຳຊົນເຜົ່າ ກໍໄດ້ມີການສະແດງຄອນເສີດຈາກປະເທດອິນເດຍ, ປະເທດສີລັງກາ, ລັດເວຍ ແລະ ຄະນະສິລະປະຊົນເຜົ່າລັດສາລາວັກ. ການສະແດງໃນຄັ້ງນີ້ມີຜູ້ມາທ່ຽວຊົມເປັນຈຳນວນຫຼາຍ. ໂຄງການທ່ອງທ່ຽວປະເທດມາເລເຊຍ ແມ່ນໄດ້ຈັດເປັນປະຈຳຕາມເທດສະການທ່ອງທ່ຽວ ຫຼື ກິດຈະກຳທີ່ຈັດຕັ້ງຂຶ້ນໂດຍສະເພາະເພື່ອສົ່ງເສີມການທ່ອງທ່ຽວ. ເຊິ່ງໂຄງການນີ້ ອົງການທ່ອງທ່ຽວແຫ່ງຊາດມາເລເຊຍ ໄດ້ສະໜັບສະໜູນໃຫ້ບັນດາສື່ມວນຊົນ ຫຼື ຜູ້ຕາງໜ້າບໍລິສັດທ່ອງທ່ຽວ, ລວມເຖິງຜູ້ໂຊກດີທີ່ໄດ້ມີໂອກາດໄປທັດສະນະ ແລະ ທ່ອງທ່ຽວປະເທດມາເລເຊຍ. ແລະ ໂຄງການນີ້ມາຮອດປີນີ້ແມ່ນປີທີ 5 ນັບແຕ່ຖືກຈັດຕັ້ງປະຕິບັດຜ່ານມາ.